ເນາະທຸກຄົນເນາະ. ນີ້ 10 ບາດ 10 ບາດ 10 ບາດ ຂີ່ໄດ້ເລາະສຸດຊອຍເລີຍ ໃນຊອຍໃນລາດພ້າວເນາະທຸກຄົນ. ກໍນັ່ງລົດກະປ໋ອງ ໄປຫາຊື້ເບິ່ງອັນນັ້ນເນາະ ອັນອີ່ຫຍັງເກາະ ພັດລົມໄອນ້ຳບໍ ເພາະວ່າມັນອັນນັ້ນນະ ບໍ່ມີເນາະ ໃນຊອຍລາດພ້າວແຖວໃກ້ໆນີ້ບໍ່ເຫັນ ມີແຕ່ຮ້ານແອ ຫຼືຮ້ານອີ່ຫຍັງສັກຢ່າງໜຶ່ງ. ຄັນມັນໄກກໍອາດຈະບໍ່ໄດ້ໄປຊື້ໄກດອກເນາະ ອາດຈະໃຊ້ອັນພັດລົມເອົາກໍໄດ້ເນາະ. ບໍ່ມີເນາະ ເພາະວ່າເຮົາກໍບໍ່ແມ່ນຄົນໃນພື້ນທີ່ເນາະ ວ່າແລ້ວກໍຫາກໍມາໃໝ່ໆ ບໍ່ຮູ້ ແຕ່ວ່າກໍເລາະເບິ່ງຢູ່ ແຕ່ວ່າມັນບໍ່ມີເນາະ. ຂີ່ລົດກະປ໋ອງເລາະກຸງເທບໄດ້ນີ້ ມັນບໍ່ມີທຸກຄົນ. ມື້ນີ້ວັນຢຸດເນາະ ໄດ້ໂອກາດອອກມາຂ້າງນອກໄດ້ທຸກຄົນເນາະ. ຕັ້ງແຕ່ມື້ເຮັດງານຫົກມື້ເນາະ ບໍ່ໄດ້ອອກໄປທາງໃດເລີຍ. ອັນນີ້ ມື້ນີ້ຢຸດເນາະ ຮ້ານເຂົາເຈົ້າຢຸດ ໂອ້ຍ ມີໂອກາດອອກມາຫາເລາະເບິ່ງທຸກຄົນ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຄົນ. ມື້ນີ້ກະວັນຢຸດເນາະທຸກຄົນ ເຂົາເຈົ້າຢຸດຮ້ານເນາະ ຈັ່ງຊີ້ກໍໄດ້ຢຸດ. ມື້ນີ້ກະຈະປັດກວາດຫ້ອງຊະໜ້ອຍເນາະ ກ່ອນຈະໄປເລາະເບິ່ງທຸກຄົນເລີຍ. ມື້ນີ້ອະ ຈະໄປເລາະເບິ່ງອັນນັ້ນແດ່ເນາະທຸກຄົນ ອັນຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອມາເນາະ ເພິ່ນບອກວ່າໃຫ້ໄປຊື້ອັນ ເພິ່ນແນະນຳໃຫ້ໄປຊື້ອັນພັດລົມໄອນ້ຳເນາະ ເພິ່ນວ່າ ກໍຄືກາງເວັນນີ້ແຫຼະ ມັນຈະຮ້ອນໆເນາະທຸກຄົນ ເຫັນບໍ່ ຫ້ອງບ່ອນສາວສີຢູ່ກໍຄືບ່ອນນີ້ ຊັ້ນ 3 ແດດມັນຈະສ່ອງເນາະ ພໍເຮົາມາພັກຜ່ອນຫັ້ນນະ ແດດມັນກໍຈະສ່ອງຢູ່ ແຕ່ວ່າມັນກໍເລື່ອງຮ້ອນ ມັນກໍຮ້ອນຢູ່ດອກທຸກຄົນເອີຍ ແຕ່ວ່າຈະໄປຫາເລາະເບິ່ງກ່ອນເນາະ ວ່າຈັ່ງໃດ ວ່າມັນຈະມີຫຼືບໍ່. ໂອ້ຍ ຮ້ອນ ຮ້ອນຢູ່ ວ່າມັນມີບໍ່ ພັດລົມໄອນ້ຳເນາະ. ອັນນີ້ເຮົາກໍບໍ່ແມ່ນຄົນພື້ນທີ່ແຖວນີ້ດອກ ແຕ່ວ່າເຮົາຈະຖາມເອົາເນາະ ຖາມຄົນໃກ້ໆແຖວນີ້ແຫຼະວ່າ ອຸປະກອນອີ່ຫຍັງ ຮ້ານເຄື່ອງໃຊ້ໄຟຟ້າ ວ່າມັນມີຢູ່ບ່ອນໃດບໍ່ເນາະ. ແຕ່ຊອຍນີ້ອາດຈະມີເນາະ ກໍຈະລອງໄປເລາະລອງເບິ່ງເນາະ. ດຽວຈະເຂົ້າໄປສຶກສາເບິ່ງກ່ອນເນາະ ພັດລົມໄອນ້ຳມັນເປັນຈັ່ງໃດທຸກຄົນເອີຍ. ແຕ່ກໍເຄີຍເຫັນຜ່ານໆຢູ່ເນາະ ເຂົາເຈົ້າອັນໃຊ້ຢູ່ ແຕ່ບໍ່ຮູ້ວ່າວິທີໃຊ້ມັນນີ້ກໍໜ້າຈະແບບຄືເພິ່ນວ່າ ອັນແຜ່ນເຢັນ ຫຼືວ່າໃສ່ນ້ຳຂອງນ້ຳແຂງ ແຕ່ວ່າພໍເຮົາມາຄິດເບິ່ງ ມັນກໍດີ ມັນກໍເຢັນຢູ່ ແຕ່ວ່າພໍເຮົາມາຢູ່ແບບນີ້ນະ ບາງເທື່ອເຮົາຊື້ມາແລ້ວ ເຮົາກໍຕ້ອງໄດ້ຊື້ແຜ່ນອັນ ແຜ່ນເຢັນບໍທຸກຄົນ ຫຼືນ້ຳແຂງບໍ ຫຼືອີ່ຫຍັງຈັກຢ່າງໜຶ່ງນີ້ນະທຸກຄົນ ເຮົາຕ້ອງໄດ້ຊື້ຕະຫຼອດ ມັນຈະໂອເຄຢູ່ບໍ່? ດຽວຕ້ອງໄປຊົ່ງນ້ຳໜັກເບິ່ງກ່ອນ. ອີກຢ່າງໜຶ່ງກໍໄປເບິ່ງໃນຮ້ານກ່ອນເນາະ ໄປເລາະເບິ່ງກ່ອນວ່າມັນມີຮ້ານບໍ່ໃນຊອຍແຖວນີ້ນະທຸກຄົນ. ແຕ່ວ່າຄັນລອບໃກ້ໆນີ້ມັນບໍ່ມີ ຫຼືວ່າມັນອາດຈະມີຢູ່ຂ້າງນອກຢູ່ໄກພຸ້ນ ກະດຽວຈັ່ງຄ່ອຍວ່າກັນເນາະ. ເຮົາກະຫາເລາະເບິ່ງກ່ອນເນາະ. ໄປ ອັນນີ້ສາວສີກະ ອັນ ຈະເກັບຫ້ອງມ້ຽນຫ້ອງແລ້ວກະໄປແລ້ວແຫຼະທຸກຄົນເນາະ. ໄປເລາະເບິ່ງນຳກັນວ່າມັນຈະມີບໍ່. ມື້ນີ້ວັນຢຸດທຸກຄົນ ຕັ້ງແຕ່ມານີ້ກະບໍ່ໄດ້ອອກໄປທາງໃດເນາະ. ມາຢູ່ນີ້ແລ້ວກະເຮັດວຽກເຮັດງານ ເຂົ້າວຽກເຂົ້າງານ ແລ້ວກະບໍ່ຄ່ອຍໄດ້ໄປເລາະເນາະທຸກຄົນ. ມາລອບນີ້ກະມາໃນນາມແບບມາທຳງານຫັ້ນນະທຸກຄົນ ມັນບໍ່ໄດ້ໄປເປີດຫູເປີດຕາທາງໃດດອກທຸກຄົນເລີຍເນາະ. ສຳລັບຄລິບນີ້ດຽວສາວສີກະຈະໄປເນາະ ໄປເບິ່ງນຳກັນເນາະທຸກຄົນເນາະ. ວ່າຈະເປັນຈັ່ງໃດ ຈັກວ່າຊິຫຼົງບໍ່ຈັກເນາະທຸກຄົນເນາະ. ຢ້ານ ສາວສີກໍຢ້ານຫຼົງຢູ່ ເພາະວ່າບໍ່ຮູ້ຫັ້ນນະ ກໍຖາມໆໄປເອົາເນາະທຸກຄົນເນາະ. ແລ້ວກໍຈະເສີດເບິ່ງໃນກູເກີນນຳ ແຜນທີ່ນຳເນາະ. ໄປ ໄປກັນເລີຍ. ລໍເບິ່ງແຕ່ດົນ ລໍເບິ່ງຢູ່ ມັນຍັງບໍ່ມີເນາະຕອນນີ້ເນາະ. ຕອນນີ້ມາຫາເລາະອັນຮ້ານອຸປະກອນເຄື່ອງໃຊ້ໄຟຟ້າເນາະ. ນັ່ງລົດກະປ໋ອງເນາະທຸກຄົນເນາະ. ນີ້ 10 ບາດ 10 ບາດ 10 ບາດ ຂີ່ໄດ້ເລາະສຸດຊອຍເລີຍ ໃນຊອຍໃນລາດພ້າວເນາະທຸກຄົນ. ນັ່ງລົດກະປ໋ອງ ໄປຫາຊື້ເບິ່ງອັນນັ້ນເນາະ ອັນອີ່ຫຍັງເກາະ ພັດລົມໄອນ້ຳບໍ ເພາະວ່າມັນອັນນັ້ນນະ ບໍ່ມີເນາະ ໃນຊອຍລາດພ້າວແຖວໃກ້ໆນີ້ບໍ່ເຫັນ ມີແຕ່ຮ້ານແອ ຫຼືຮ້ານອີ່ຫຍັງສັກຢ່າງໜຶ່ງ. ຄັນມັນໄກກໍອາດຈະບໍ່ໄດ້ໄປຊື້ໄກດອກເນາະ ອາດຈະໃຊ້ອັນພັດລົມເອົາກໍໄດ້ເນາະ. ບໍ່ມີເນາະ ເພາະວ່າເຮົາກໍບໍ່ແມ່ນຄົນໃນພື້ນທີ່ເນາະ ວ່າເລີຍກະ ແລ້ວກະຫາກໍມາໃໝ່ໆ ບໍ່ຮູ້ ແຕ່ວ່າກໍເລາະເບິ່ງຢູ່ ແຕ່ວ່າມັນບໍ່ມີເນາະ. ຂີ່ລົດກະປ໋ອງເລາະກຸງເທບໄດ້ນີ້ ມັນບໍ່ມີທຸກຄົນ. ມື້ນີ້ວັນຢຸດເນາະ ໄດ້ໂອກາດອອກມາຂ້າງນອກໄດ້ທຸກຄົນເນາະ. ຕັ້ງແຕ່ມື້ເຮັດງານຫົກມື້ເນາະ ບໍ່ໄດ້ອອກໄປທາງໃດເລີຍ. ອັນນີ້ ມື້ນີ້ຢຸດເນາະ ຮ້ານເຂົາເຈົ້າຢຸດ ໂອ້ຍ ມີໂອກາດອອກມາຫາເລາະເບິ່ງທຸກຄົນ. ປ້າ ຊອຍອັນລາດພ້າວນີ້ກໍຍາວເນາະ ຊອຍນີ້ເນາະ. ລົດກະປ໋ອງ ບ້ານເຮົາກໍໜ້າຈະມີລົດແບບນີ້ແຫຼະເນາະ ໄປທາງໃດກໍ 5,000 ກີບ 10,000 ກີບ ຈັ່ງຊີ້ ເລາະໄດ້ທົ່ວເບິດຈັ່ງຊີ້ນະ. ອັນນີ້ມີລົດກະປ໋ອງທົ່ວເມືອງເລີຍທຸກຄົນ ລົດກະປ໋ອງນະ ໄປໄກເຕີບເລີຍ 40 ບາດ. ວ່າຊອຍຍາວຢູ່ ມັນຄືບໍ່ມີ. ຕອນນີ້ກຳລັງແນມຫາຢູ່ ວ່າຈະໄປເບິ່ງ ແຕ່ວ່າຄັນແບບຊອຍແຖວໃກ້ໆມັນບໍ່ມີກະອາດຈະໄດ້ໃຊ້ພັດລົມໄປກ່ອນເນາະ. ຄັນບໍ່ໄດ້ຊື້ກະຜູ້ໃດເກັບເງິນໄວ້ໃຊ້ຈ່າຍຢ່າງອື່ນເນາະ ຊື້ກັບເຂົ້າກະໄດ້. ທຸກຄົນ ອັນນີ້ກໍມາຮອດທີ່ພັກແລ້ວທຸກຄົນເອີຍ. ອັນນີ້ເນາະ ນີ້ ມາຮອດຮ້ານຮອດອີ່ຫຍັງແລ້ວຮຽບຮ້ອຍເນາະທຸກຄົນ. ກໍຄືແບບໄປເລາະເບິ່ງອັນນັ້ນແຫຼະ ເພາະວ່າຂີ່ລົດກະປ໋ອງນະທຸກຄົນ ເລາະເບິ່ງຮ້ານເຄື່ອງໃຊ້ໄຟຟ້າເນາະ. ແຕ່ວ່າມັນມີແບບອັນຮ້ານຂາຍອັນແອ ແຕ່ບໍ່ມີອັນນັ້ນນະທຸກຄົນ. ຈັກຊິໄປເລາະທາງໃດແລ້ວ ຊອຍທີ່ຢູ່ນີ້ກໍໂຄດຍາວເລີຍ ແຕ່ວ່າມັນບໍ່ມີນະທຸກຄົນ. ມັນໜ້າຈະມີຢູ່ແຖວໃກ້ໆນີ້ ບໍ່ຈັກຢູ່ໃສຈັກແຫ່ງເນາະ ແຕ່ວ່າເຮົາພັດມາໃໝ່ເນາະ ບໍ່ຄ່ອຍຮູ້ຫຍັງ. ຖາມຄົນແຖວນີ້ເຂົາເຈົ້າກໍບອກຢູ່ວ່າເປັນອັນນັ້ນນະ ແຕ່ວ່າມັນແດດແຮງເດທຸກຄົນ ທັງແດດທັງງ່ວງນະ. ຕອນນີ້ເບິ່ງສະພາບໜ້າເນາະ ໜ້າງ່ວງແຮງທຸກຄົນເອີຍ. ວັນຢຸດເນາະ ເຮົາຊິໄປເລາະມາ ກໍຈັກຊິໄປເລາະທາງໃດລະຕອນນີ້. ອ່ະ ນີ້ທຸກຄົນ ມາເບິ່ງ ອັນນີ້ຈະຢູ່ໜ້າເຊເວັ່ນເນາະ ເຂົາເຈົ້າກໍຂາຍຫຼາຍເດ້ທຸກຄົນ ເຂົ້າຂອງ. ໂອ້ຍ ຜົມກະຂີ່ລົດກະປ໋ອງມາເນາະ ເລາະຕາມຊອຍ ຫົວຫຍຸ້ງຫົວຫຍອງ. ປ້າ ທຸກຄົນ ໝາກທຸລຽນກໍຂຶ້ນເອົາ ຂຶ້ນເອົາທຸກຄົນ. ມື້ 24 ຊື້ 130 ບາດ ມື້ຕໍ່ມາ 140 ມື້ຕໍ່ມາ 150 ມື້ວານນີ້ 160 ມື້ນີ້ໂລລະ 170 ເລີຍ. ມັນຄືຊິຫາຍາກເນາະ ແພງຂຶ້ນ ແພງຂຶ້ນເນາະທຸກຄົນ. ອັນນີ້ກໍມາແມ່ນຄົນຈະໄປເລາະ ອ່ະ ຈະຊິໄປເລາະໃສຕໍ່ບັດນີ້ເນາະ. ງ່ວງທຸກຄົນເອີຍ ງ່ວງ ງ່ວງແຮງນະຕອນນີ້ ຈະໄປເລາະໃສ ເລາະມັນກະອັນນັ້ນ ເຮົາບໍ່ຮູ້ພື້ນທີ່ ນອກຈາກຊິສັ່ງເອົາຈັ່ງໃດທຸກຄົນເນາະ. ຟັງເບິ່ງທຸກຄົນເນາະ ເພາະວ່າ ອັນ ຜູ້ໃຫຍ່ໃຈດີເພິ່ນກະຊ່ວຍເຫຼືອມາເນາະ ວ່າກະຢູ່ຫ້ອງ ກະຢູ່ຊັ້ນ 3 ເລີຍທຸກຄົນ ມັນກະຈະຊິຮ້ອນໆເນາະ. ເພິ່ນບອກວ່າ ອັນ ໄປເບິ່ງພັດລົມໄອນ້ຳ ເພິ່ນວ່າເນາະ ວ່າເປີດ ພໍໃຫ້ມັນເຢັນແດ່ເນາະທຸກຄົນ ຂຶ້ນໄປພັກຜ່ອນຍາມກາງເວັນຈັ່ງຊີ້ນະ ມັນກະຈະເຢັນ ແຕ່ວ່າເບິ່ງກ່ອນເນາະ. ຄັນວ່າມັນບໍ່ມີກໍຕ້ອງມາຊັ່ງນ້ຳໜັກເບິ່ງໃໝ່ເນາະທຸກຄົນເນາະ ວ່າຈະຈັ່ງໃດ. ຄັນວ່າພັດລົມໄອນ້ຳນີ້ມັນຕ້ອງໃຊ້ອັນແຜ່ນອັນນັ້ນຕະຫຼອດບໍ່ ຫຼືຕ້ອງໃຊ້ນ້ຳແຂງບໍ່ ຈັ່ງຊີ້ນະທຸກຄົນ. ຄັນວ່າໃຊ້ອັນນັ້ນຕະຫຼອດ ເຮົາກໍຕ້ອງເສຍເງິນຊື້ ອີຫຍັງ ສາວສີກໍບໍ່ເຄີຍໃຊ້ເນາະ ລາຄາກໍບໍ່ຮູ້ອີກນະທຸກຄົນ. ແຕ່ວ່າພໍຮູ້ຄ່າວໆວ່າ ຄັນວ່າພັດລົມໄອນ້ຳນະ ເຮົາຕ້ອງເອົານ້ຳ ເອົານ້ຳແຂງອີຫຍັງໃສ່. ຄັນວ່າເຮົາຊື້ມານະ ມັນກໍດີເດ້ທຸກຄົນ ມັນກໍເຢັນ. ແຕ່ວ່າເຮົາມາຄິດເບິ່ງແລ້ວ ຄັນແບບວ່າມັນຕ້ອງໃຊ້ແຜ່ນເຢັນ ຫຼືວ່າອີຫຍັງນະທຸກຄົນ ນ້ຳແຂງຫັ້ນນະ ເຮົາກໍຕ້ອງໄດ້ຊື້ຕະຫຼອດ. ແລ້ວບັດນີ້ແມ່ນບໍ່ທຸກຄົນ ພັດລົມໄອນ້ຳມັນ ດຽວຈະເຂົ້າໄປສຶກສາເບິ່ງໃໝ່ເດີທຸກຄົນ. ຄັນວ່າມັນແມ່ນຄືສາວສີເວົ້ານະ ຄັນຕ້ອງໃຊ້ອັນແຜ່ນເຢັນ ຫຼືວ່າໃຊ້ນ້ຳແຂງຕະຫຼອດ ອັນນັ້ນເຮົາກໍຕ້ອງໄດ້ຊື້ຕະຫຼອດແມ່ນບໍ່? ກໍຕ້ອງ ດຽວຊັ່ງນ້ຳໜັກເບິ່ງກ່ອນເນາະ. ຄັນເຮົາບໍ່ໄດ້ຊື້ ເຮົາກໍອາດຈະຊື້ຂອງໃຊ້ທີ່ຈຳເປັນ ແລ້ວກະສ່ວນທີ່ເຫຼືອເຮົາກະ ອັນ ເກັບໄວ້ຄ່າກັບເຂົ້າເນາະທຸກຄົນ. ຄ່າກັບເຂົ້າກໍບໍ່ໄດ້ໄກທຸກຄົນເອີຍ ຊື້ຕອນເຊົ້າເນາະ ເພາະວ່າຮ້ານເປີດ 4 ໂມງ ຊື້ຕອນເຊົ້າກະປະມານ 100 ນີ້ແຫຼະທຸກຄົນ ຕີໄປ 100 ກິນຕອນເຊົ້າດອກທຸກຄົນເອີຍ. ເຮົາກໍມາຊື້ອັນໄກ່ຍ່າງສົ້ມຕຳແຖວນີ້ເນາະ ແລ້ວກໍຫຼາຍຢ່າງທຸກຄົນ ຫຼາຍຮ້ານຢູ່ນີ້. ດຽວນີ້ ສີ່ ຫ້າ ຫົກ ເຈັດ ແປດຮ້ານ ທັງຮ້ານທຸລຽນ ປ້າ ຮ້ານຊັກເສື້ອຜ້າກໍຢູ່ນີ້ ເຊເວັ່ນກໍຢູ່ນີ້. ໄຄແນ່ ແຕ່ມັນບໍ່ໄກທຸກຄົນເລີຍ ສະດວກຢູ່ເນາະ. ແຕ່ວ່າເສຍທີມັນຂ້າມທາງ ລົດກໍໄວໆ ທຸກຄົນ ຊອຍນີ້ນະ ທໍ່ດັງນີ້ປືດປາດປືດປາດ. ປ້າ ສາວສີວ່າມັນບໍ່ມີອັນສາຍຕວດມາຕວດບໍ່ທຸກຄົນ ແບບເລັ່ງໄວນີ້ ລົດມໍເຕີໄຊນະທຸກຄົນ ແລ້ວກໍສຽງທໍ່ດັງປືດປືດ. ສາວສີນອນກາງຄືນຈົນວ່າ ຈົນເລີວ່າໄດ້ກັນເນາະທຸກຄົນ ຈົນສະດຸ້ງແບບວ່າ ໂອ້ ລົດສຽງດັງ ບໍ່ແມ່ນວ່າແຕ່ກາງຄືນທຸກຄົນ ກາງເວັນຊ່ຳນີ້ກໍສຽງດັງ ບັດເຮົາຂາຍຢູ່ເນາະ ກໍສຽງເລັ່ງປືດໄປ ແບບວ່າ ໂອ້ ຂັບລົດໄວ. ຊອຍນີ້ທຸກຄົນ ມັນເປັນຊອຍທີ່ແບບຖະໜົນໃຫຍ່ເນາະ. ໂອ້ ເຮັດຈັ່ງໃດດີເນາະທຸກຄົນ. ອັນນີ້ກະຟັງເບິ່ງຕອນຄ່ຳໆຈັກໜ່ອຍເນາະ ຈັ່ງໄປຫາເລາະເບິ່ງອີກ ເລາະເບິ່ງອີກຊອຍໜຶ່ງທຸກຄົນເອີຍ. ເພາະວ່າກາງເວັນນີ້ມັນແດດ ແລ້ວກໍວຽນຫົວປວດຫົວທຸກຄົນເອີຍ ເພາະວ່າເຮົາ ພັກຜ່ອນໜ້ອຍຢູ່ແລ້ວຫັ້ນນະ. ເຮົາເລີກງານເດິກເນາະ ເມື່ອຄືນນີ້ກໍເກືອບຕີ 1 ຕີ 2 ໄດ້ນອນເນາະທຸກຄົນ ເພື່ອເຮັດອີ່ຫຍັງແລ້ວ ຫາອາບນ້ຳກິນເຂົ້າ ອາບນ້ຳກິນເຂົ້າຈັ່ງຊີ້ ແລ້ວກໍພໍອາບນ້ຳແລ້ວຕາມັນກໍຊື່ນ ມັນກໍໄປນອນຕີ 2 ຕີ 1 ຕີ 2 ເບິ່ງ ຮູ້ສຶກວ່າເຈົ້າຂອງຍັງປັບໂຕຍັງບໍ່ໄດ້ເນາະ ໜ້າກໍສີໂວບໆ ໜ້ອຍໜຶ່ງ ງ່ວງທຸກຄົນ. ໄປເລາະຂີ່ລົດແທັກຊີ ລົດກະປ໋ອງກໍປວດຫົວທຸກຄົນເລີຍ ກາງເວັນນະ ມັນແດດຮ້ອນເນາະ. ດຽວຈະພັກກ່ອນທຸກຄົນເລີຍ ຈັ່ງຄ່ອຍໄປເລາະເບິ່ງອີກ ແລ້ວກະໃຊ້ເວລາຄິດກ່ອນວ່າຈະຊື້ດີບໍ່ເນາະທຸກຄົນ. ແຕ່ວ່າຜູ້ໃຫຍ່ໃຈດີເພິ່ນກະຊ່ວຍເຫຼືອມາແລ້ວແຫຼະທຸກຄົນເລີຍ ກະເຮົາກະ ເພິ່ນກະບອກຢູ່ວ່າຊັ່ງນ້ຳໜັກເບິ່ງເນາະ ວ່າຈະຊື້ດີບໍ່ ຫຼືຈະໃຊ້ຈ່າຍ ເກັບໄວ້ໃຊ້ຈ່າຍໃນທາງທີ່ຈຳເປັນຢ່າງອື່ນ ຊື້ກັບເຂົ້າອະໄລກັນເນາະ. ສ່ວນຫຼາຍກໍກັບເຂົ້າຕອນເຊົ້າທຸກຄົນເລີຍເສຍນະ ນອກນັ້ນກະຊື້ຂອງໃຊ້ເຮົາທີ່ຈຳເປັນນັ້ນແຫຼະທຸກຄົນເນາະ. ຈະວ່າຈັ່ງໃດກັນ ຕອນຄ່ຳໆກໍຈະໄປເລາະເບິ່ງອີກເນາະທຸກຄົນ. ຕອນນີ້ເນາະ ສາວສີກໍຈະໄປຫາອັນຊັກເຄື່ອງ ແລ້ວກໍຂໍນອນພັກຜ່ອນກ່ອນ ເພາະວ່າຕອນນີ້ວຽນຫົວປວດຫົວແຮງທຸກຄົນ. ໄປຂີ່ລົດກະປ໋ອງເລາະຫວ່າງໃດນີ້ເປັນວິນເນາະ ມັນຮ້ອນນະທຸກຄົນ ມັນກໍເລີຍເປັນວິນ. ສຳລັບຄລິບນີ້ກໍຝາກກົດໄລກົດແຊ ກົດຕິດຕາມຄືເກົ່າເດີພໍ່ແມ່ພີ່ນ້ອງເນາະ. ສະພາບຈະບໍ່ລອດລະ. ສຳລັບຄລິບນີ້ ສາວສີກໍຂໍຕົວລາໄປກ່ອນເດີທຸກຄົນ. ບາຍບາຍເດີ ສະບາຍດີເດີ.